ເຂົ້າໃຈພາກສ່ວນຄຳກຳມະຂອງປະໂຫຍກໄດ້ແບບງ່າຍໆ. ຄືໃນຄລິບທີ່ແລ້ວເນາະ ແມ່ນເຮົາຮຽນກ່ຽວກັບພາກສ່ວນຂອງຄຳຕົວຕັ້ງໃນປະໂຫຍກ. ມາໃນຄລິບນີ້ແມ່ນເຮົາຈະມາລົງເລິກກ່ຽວກັບພາກສ່ວນຂອງຄຳກຳມະໃນປະໂຫຍກ. ພາກສ່ວນຂອງຄຳກຳມະຂອງປະໂຫຍກ. ຄຳກຳມະ ຫຼື ຄຳກິລິຍາ ແມ່ນພາກສ່ວນໜຶ່ງທີ່ສຳຄັນຂອງປະໂຫຍກ ເຊິ່ງຂາດບໍ່ໄດ້, ເພາະວ່າຄຳກຳມະແມ່ນຄຳທີ່ບອກເຖິງອາການ, ການກະທຳ ຫຼື ການເຄື່ອນໄຫວຂອງຄຳຕົວຕັ້ງໃນປະໂຫຍກ. ຄຳກຳມະມີຢູ່ສອງຊະນິດຄື ຄຳກຳມະຄົບ ແລະ ຄຳກຳມະຂາດ. ຄຳກຳມະຄົບ ແມ່ນຄຳກຳມະທີ່ເມື່ອເອົາມາສ້າງເປັນປະໂຫຍກແລ້ວ ບໍ່ຈຳເປັນຕ້ອງມີຄຳປະກອບປະໂຫຍກກໍສົມບູນຄົບຖ້ວນໄດ້ ເຊັ່ນ ຄຳວ່າ ໄຫ້, ຍິ້ມ, ນອນ, ຕົກ, ບິນ. ຕົວຢ່າງໃນປະໂຫຍກ ຝົນຕົກ, ນົກບິນ, ແມ່ໄຫ້. ຄຳວ່າຕົກ, ຄຳວ່າບິນ, ຄຳວ່າໄຫ້ນີ້ເປັນຄຳກຳມະຄົບ ເຊິ່ງເຮົາບໍ່ຈຳເປັນຈະຕ້ອງມີຄຳປະກອບມາປະກອບຕື່ມໃສ່ ແຕ່ວ່າມັນກໍເປັນປະໂຫຍກທີ່ວ່າສົມບູນໄດ້. ສ່ວນຄຳກຳມະຂາດ ແມ່ນຄຳກຳມະທີ່ເມື່ອເອົາມາສ້າງເປັນປະໂຫຍກແລ້ວ ຈຳເປັນຈະຕ້ອງມີຄຳປະກອບມາຕື່ມ ເພື່ອໃຫ້ປະໂຫຍກສົມບູນຄົບຖ້ວນໄດ້ ເຊັ່ນ ຄຳວ່າ ໄປ, ກິນ, ຂຽນ, ອ່ານ, ແກ້, ເປັນ ຫຼືວ່າບໍ່ແມ່ນເນາະ. ຍົກຕົວຢ່າງປະໂຫຍກທີ່ວ່າ ຂ້ອຍສອນໜັງສື, ລາວເປັນນັກຮຽນເກັ່ງ, ເພິ່ນບໍ່ແມ່ນຕຳຫຼວດເນາະ. ສ່ວນຄຳກຳມະຂາດກໍແມ່ນຄຳວ່າ ສອນ, ເປັນ ແລ້ວກໍບໍ່ແມ່ນເນາະ. ອັນນີ້ຈະເປັນຄຳກຳມະຂາດທີ່ຈຳເປັນຈະຕ້ອງມີຄຳປະກອບມາຕື່ມນຳ ຈຶ່ງເປັນປະໂຫຍກທີ່ສົມບູນໄດ້. ຕໍ່ໄປ ຮູບແບບຂອງຄຳກຳມະ ແມ່ນມີຢູ່ສອງຮູບແບບ ຄື ອັນທີໜຶ່ງແມ່ນຄຳກຳມະແທ້ ແລະ ອັນທີສອງແມ່ນຄຳກຳມະຊ່ວຍ. ຄຳກຳມະແທ້ແມ່ນຄຳກຳມະຫຼັກຂອງປະໂຫຍກ ທີ່ກະທຳ ຫຼື ບົ່ງບອກເຖິງການກະທຳ, ການເຄື່ອນໄຫວຂອງຄຳຕົວຕັ້ງນັ້ນຢ່າງແທ້ຈິງ. ຕົວຢ່າງປະໂຫຍກທີ່ວ່າ ຂ້ອຍກຳລັງສອນໜັງສື. ຄຳວ່າສອນນີ້ແມ່ນຄຳກຳມະຕົວຈິງເນາະ. ຕົວຢ່າງທີສອງ ມື້ອື່ນລາວຊິໄປວຽງຈັນ. ຄຳວ່າໄປກໍເປັນຄຳກຳມະແທ້. ສາມ ມັນຍ່າງໄປໂຮງຮຽນ. ຄຳກຳມະແທ້ກໍຄືຄຳວ່າໄປ ເພາະວ່າໂຕນີ້ຄຳກຳມະແທ້ຈະເປັນຄຳກຳມະຫຼັກແທ້ໆຂອງປະໂຫຍກທີ່ບໍ່ໄດ້ມາຊ່ວຍຫຍັງເລີຍເນາະ. ສ່ວນຄຳກຳມະຊ່ວຍ ແມ່ນຄຳກຳມະສຳຮອງຂອງປະໂຫຍກ ທີ່ຊ່ວຍເພີ່ມເຕີມກະທຳ ຫຼື ບົ່ງບອກເຖິງການເຄື່ອນໄຫວຂອງຄຳຕົວຕັ້ງເທົ່ານັ້ນ. ຕົວຢ່າງ ຂ້ອຍກຳລັງສອນໜັງສື. ມື້ອື່ນລາວຊິໄປວຽງຈັນ. ມັນຍ່າງໄປໂຮງຮຽນເນາະ. ປະໂຫຍກທີໜຶ່ງເນາະ ຄຳວ່າກຳລັງເປັນຄຳກຳມະຊ່ວຍ ເພາະວ່າຄຳກຳມະແທ້ກໍແມ່ນຄຳວ່າສອນ. ສອງ ມື້ອື່ນລາວຊິໄປໂຮງຮຽນ. ຄຳກຳມະຊ່ວຍກໍຄືຄຳວ່າຊິເນາະ. ສ່ວນຄຳວ່າໄປແມ່ນຄຳກຳມະແທ້. ບາດນີ້ປະໂຫຍກສຸດທ້າຍເນາະ ມັນຍ່າງໄປໂຮງຮຽນເນາະ. ໂຕນີ້ແມ່ນຄຳກຳມະຊ່ວຍແມ່ນຄຳວ່າຍ່າງເນາະ ສ່ວນຄຳວ່າໄປແມ່ນຄຳກຳມະແທ້.